ແລ້ວ. ສະບາຍດີ. ອ້າວ ຄິດວ່າພໍຖືວ່າເດ ຢູ່ນຳ. ສະບາຍດີທ່ານຜູ້ຊົມເນາະ ຫ້າຄົນເຂົ້າມາຕອນນີ້ ຂໍກົດໄລກົດແຊມາທີ່ເພຈຂອງເຮົາ ກົດໄລກົດແຊໄປແດ່ເດີ. ຕອນນີ້ມາໄລຟ໌ສົດໃຫ້ກັບ U12 ຕັງສອງເຈົ້າ ເຂົ້າມາທັນຕັງສອງທີ່ກຳລັງຈະເລີ່ມ. ຕອນນີ້ເຮົາຂຶ້ນນຳຢູ່ 2 ປະຕູຕໍ່ 0 ເຈົ້າ. ບານເລີກຂຶ້ນມາ ບານຕັ້ງເຕະຂອງຍາວຂຶ້ນມາ ບານຢູ່ທີ່ຄູ່ຕໍ່ສູ້. ຢ່າລືມກົດໄລກົດແຊ ບານຍາວເຂົ້າມາຂອງຄູ່ຕໍ່ສູ້ ລົງໄປທີ່ແດນກາງ. ບານມາສະກັດອອກມາໄດ້ ຍັງຢູ່ທີ່ຄູ່ຕໍ່ສູ້ ອອກໄປທີ່ປີກຊ້າຍ. ຢ່າຕ່ຳ ຢ່າຕ່ຳ ປາກກ່ອນ ເບວໄປ ຢູ່ທີ່ເບວ ເບວຫຼອກມາໃຫ້ກັບ ມາແລ້ວ ໄປເລີຍ ໄປແລ້ວນີ້ ຍິງໄດ້ບໍ່? ໂອ້ຍ ເປັນບານ ເປົ້າ ເປັນບານ ບານຍັງບໍ່ອອກເທື່ອ. ບານຍາວມາທີ່ຄູ່ຕໍ່ສູ້. ບໍ່ຟາວ ບໍ່ຟາວ ເບວ ບໍ່ຟາວ ບໍ່ຟາວເລີຍ ເສືອ ໄປ ເສືອຍັງໄປໄດ້ຢູ່ ເສືອໃຫ້ແກັບ. ບານສາດຍາວຂຶ້ນມາ ທັນວັນ ບານເຄຍຂຶ້ນມາຢູ່ທີ່ປີກຊ້າຍ ບານກັບມາໃຫ້ທີ່ເປ້ ຜູ້ຮັກສາປະຕູ ເປ້ມາທີ່ຄິວ ເປ້ຈະຍາວຫຼືບໍ່? ເປ້ໃຫ້ໄປທີ່ ອອກທີ່ແບັກຊ້າຍ. ເປ້ປັດອອກໄດ້ ຜູ້ຍິງກໍສວຍງາມ ແຕ່ວ່າຄົນຮັບສວຍງາມກ່ອນ. ເປ້ວາງບໍ່ໃຫ້ວິດມືເທື່ອ ເປັນບານຕັ້ງເຕະແຈ້ຂອງຄູ່ຕໍ່ສູ້. ເບວ ເບວ ຕຽມເຕີມ ຕຽມເຕີມ ຢ່າຟ້າວ ຢ່າຟ້າວ ຄິວລົງກ່ອນ ຄິວ ຕາວັນ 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 ເປັນບານຕັ້ງເຕະແຈ້ຂຶ້ນມາຂອງຄູ່ຕໍ່ສູ້ ເຕະໂຍນຂຶ້ນມາ ບານມົງ ມົງນີ້ ໂອ້ ຂ້າມຄານ ມາແມ່ ຄິວ ມາແມ່ ບໍ່ມີໃຜຈັບເລີຍເນາະຕອນນີ້. ເປັນບານຕັ້ງເຕະຈາກປະຕູຂອງ WG ນະຄັບ ຂອງ U12 ຢ່າລືມກົດໄລກົດແຊອອກໄປເດີເຈົ້າ. ຕອນນີ້ສະກໍຢູ່ທີ່ 0 ປະຕູຕໍ່ 2 ຄື WG ນະຄັບ ເຮົານຳຂຶ້ນໄປ. ບານມາ ຄິວແທງບໍ່? ບານບໍ່ວິດ ບໍ່ຟາວ. ບານຢູ່ທີ່ດ້ານກາງຂອງຄູ່ຕໍ່ສູ້ ອອກໄປທີ່ເບື້ອງຊ້າຍ. ຈະວິດບໍ່? ຈະວິດບໍ່? ຍັງບໍ່ໃຫ້ວິດເທື່ອ. ເອົາທີ່ເປ້ ເປ້ຂໍຈັບໂດຍສະບາຍ. ເປ້ເຕະຍາວໃຫ້ ຄິວກາຍແລ້ວ ໄດ້ບໍ່? ໂອ້ ຂໍໂທດ ຂໍ ຈະໄດ້ຫຼືບໍ່? ໂອ້ ບານບໍ່ວິດ ມືກ້ອງໄປກ່ອນ ຂໍໂທດ ຂໍອະໄພເນາະ. ໂອ້ຍ ຕອນນີ້ບັງຢູ່ເປັນບານເຕະແຈ້ຂອງເຮົາ. ຕອນນີ້ວິວເປັນຜູ້ມາເປີດລູກເຕະແຈ້ ມາເບິ່ງວ່າເຮົາຈະໄດ້ປະຕູທີສາມຂຶ້ນມາອີກບໍ່ ເພື່ອນຳຫ່າງ. ວິວເປີດຂຶ້ນມາ ອຸ້ຍ ອອກຂາດ ບໍ່ເປັນຫຍັງ. ຕອນນີ້ເຮົານຳຢູ່ 2 ປະຕູຕໍ່ 0 ເດີເຈົ້າ. ທີມ U12 ເຮົາ WG ນາຄາ ເປັນບານຕັ້ງເຕະຍາວຂອງຄູ່ຕໍ່ສູ້ ເຕະຍາວຂຶ້ນມາ ສະກັດບານອອກມາໄດ້ ຍັງຢູ່ທີ່ຄູ່ຕໍ່ສູ້ ແຕ່ວ່າບານ WG ເຮົາໄດ້ບານຂຶ້ນມາ ສົ່ງໄປທີ່ ຍັງຄຸກຄິກກັນຢູ່ ເປັນບານທຸ່ມຂອງ WG ນາຄາ. ຄິວເປັນຜູ້ທຸ່ມ ແຕ່ວ່າຍັງມີຜູ້ບາດເຈັບຂອງຄູ່ຕໍ່ສູ້. ຊຸດນ້ອຍຂອງເຮົາ U10 ສາມາດຊະນະໄປສາມນັດລວດໃນຕອນເຊົ້ານີ້ເນາະ. ນັດແລກຊະນະ 6-0, ນັດສອງຊະນະ 8-0 ແລະ ນັດທີສາມເຈີທີມແຂງຂອງຕາຫຼຽນ ເຮົາສາມາດຊະນະລູກໂທດໄປໄດ້ 1 ປະຕູຕໍ່ 0. ແຕ່ຕອນນີ້ກໍ WG ເຮົາໄດ້ນັ່ງພັກຜ່ອນ ໄປພັກຜ່ອນເກັບແຮງເພື່ອທຳການແຂ່ງຂັນໃນນັດຕໍ່ໄປ. ເປັນການທຸ້ມຂອງລູກຊີ້ນ ຂໍອະນຸຍາດເອີ້ນຊື່ຫຼິ້ນຂອງນັກກິລາເນາະເຈົ້າ. ລູກຊີ້ນຈະເປັນຄົນທຸ້ມເຂົ້າມາ ເປັນການທຸ້ມໄກ ຈະມີຢູ່ເສືອຢູ່ທາງໜ້າ ມີຢູ່ຄິວທາງໜ້າ ແລະກະທັນວາ. ເບວຈະເຂົ້າໄປເອົາບານຫຼືບໍ່? ການທຸ້ມຍາວຂອງ WG ນາຄາ ທຸ້ມຍາວນີ້ ເບວທັນບໍ່? ເບວຢູ່ທີ່ບານ ເບວ 1 ຕໍ່ 1 ເບວ 1 ຕໍ່ 1 ຈະເອົາລັອກຂາ ບໍ່ເປັນຫຍັງ ແຕ່ເບວຈະໄດ້ສາມາດຢັດມາໄດ້ບໍ່? ບານຊາດຍາວເຂົ້າມາ ບານຢູ່ທີ່ຄິວ ຄິວຢູ່ທີ່ເສືອນ້ອຍ ຢູ່ທີ່ເອກ ເອກອອກໄປທີ່ ຢູ່ທີ່ຄິວ ຄິວກະຊາກລັກເດີມາ ຄິວຫັກ ຄິວຈະຈົບໄດ້ບໍ່? ຢູ່ທີ່ ຍິງໂດນນີ້ ເສືອຍິງ ໂອ້ ຕິດບລັອກ ບານຂອງຄູ່ສູ້ ແຕ່ວ່າເຮົາຍັງສາມາດເຄຍຂຶ້ນມາໄດ້. ບານຢູ່ທີ່ແດນກາງ ອອກໄປທີ່ປີກຊ້າຍ ແຕ່ບໍ່ວິດ ເປອອກມາຊ່ອຍ ເປເຄຍຍາວຂຶ້ນມາ ເປັນບານທຸ້ມຂອງ WG ນາຄາຂອງເຮົາ. ສ່ວນສະກໍຕອນນີ້ເຮົາຍັງຂຶ້ນນຳຢູ່ 2 ປະຕູຕໍ່ 0 ເດີເຈົ້າ. ເປັນນັດແລກຂອງ U12. ປ່ຽນຕົວເຂົ້າໄປຕອນນີ້ ອາເປົາເຂົ້າໄປ ລູກຊີ້ນອອກມາ ເປັນພັກຜ່ອນ ໂຍນໃຫ້ທີ່ເປ້ ຂໍໂທດເຂົ້າໄປ ໂຍນທີ່ເປ້ ເປ້ອອກມາທີ່ເປ້ ເອກ ເອກທີ່ເບວ ເປ້ຈັບບານໄດ້ ເປ້ໃຫ້ງ່າຍໆ ອອກມາທີ່ເອກ ເອກທີ່ຄິວ ຄິວຫັກມາໄດ້ ຄິວມາໄດ້ ຄິວມາໄດ້ບໍ່? ຄິວມາໄດ້ບໍ່? ຄິວລັກໄດ້ແລ້ວ ຄິວໄປໄດ້ແລ້ວ ຄິວໄປອີກ ຄິວຈະໄດ້ຢູ່ບໍ່? ໃຫ້ໄປທີ່ອະນຸລັກ ຍິງນີ້ ໂອ້ ຕີເຊັບ ຊ້ຳໄດ້ຫຼືບໍ່? ໂອ້ ບໍ່ໄດ້ ເປັນບານຕັ້ງເຕະແຈ. ເປັນບານຕັ້ງເຕະແຈຂອງ WG ນາຄາຂອງເຮົາ ຄືເບວເປັນຜູ້ໄປຮັບໜ້າທີ່ເປີດແຈ. ຢູ່ທີ່ດ້ານໜ້າຈະມີຄິວ ມີເສືອນ້ອຍ ອາດຈະໄດ້ນຳປະຕູທີສາມຂຶ້ນມານຳອີກໄດ້ບໍ່? ດຽວເປີດມາ ລູກນີ້ ໂອ້ ຕຳຄັນ ຕ້ອງອອກທີ່ວຽກອີກຄັ້ງໜຶ່ງ. ໂອເຄ ເປັນບານອອກຂ້າງ ບານທຸ້ມ ຢູ່ທີ່ເບວ ເບວຍິງບໍ່? ເບວກໍສັ່ງມາ ອອກມາອີກ ເບວຍິງນີ້ຕິດບລັອກ ເປັນບານອອກຂ້າງ ອອກຫຼັງອີກຄັ້ງໜຶ່ງ ເປັນບານຕັ້ງເຕະແຈຂອງ WG ນາຄາຂອງເຮົາ. ຢ່າລືມກົດໄລກົດແຊໃຫ້ຊາວລາວເຮົາໄດ້ຮັບຊົມຮັບເຊຍໄປນຳກັນ. ກົດໄລກົດແຊຂອງທ່ານ ກົດຫົວໃຈຂອງທ່ານ ເປັນກຳລັງໃຈໃຫ້ນ້ອງໆຂອງເຮົາ. ເປັນບານຕັ້ງເຕະແຈ ເບວເປັນຜູ້ມາຕັ້ງເຕະແຈອີກຄັ້ງໜຶ່ງ. ມີການປ່ຽນໂຕຂອງຄູ່ຕໍ່ສູ້ສອງຄົນ. ປ່ຽນໝາຍເລກ 9 ແລະ ໝາຍເລກ 4 ອອກໄປ. ໝາຍເລກ 4 ໝາຍເລກ 14 ກັບໝາຍເລກ 6 ເຂົ້າມາ. ກັບມາເບິ່ງອີກລູກເຕະມຸມວ່ານ້ອງເບວຈະເປີດມາໄດ້ຫຼືບໍ່? ຢູ່ທາງດ້ານໜ້າເຮົາກໍມີຢູ່. ເບວເປີດເຂົ້າມາ. ລູກນີ້ປະຕູໂລ ຊ່ອງນີ້ລຽບຮ້ອຍ! ໂກ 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 ໂກ! ເປັນຄິວທີ່ສາມາດໂມ່ງແລ້ວຊ້ຳເຂົ້າໄປໄດ້ ເອົາຂຶ້ນນຳໄປທີ່ 3 ປະຕູຕໍ່ 0 ເຈົ້າ. ເປັນທີມທີ່ຫຼິ້ນເຂົ້າກັນດີ ເພາະວ່າເຂົາເຈົ້າຫຼິ້ນນຳກັນມາຕັ້ງແຕ່ນ້ອຍເນາະ ຕັ້ງແຕ່ອາຍຸ 10 ປີ. ນ້ອຍກ່ອນຫັ້ນ. ຕອນນີ້ WG ນາຄາເຮົາຂຶ້ນນຳໄປແລ້ວ 3 ປະຕູຕໍ່ 0 ຈາກລູກຍິງຂອງຄິວ ໝາຍເລກ 12 ຂອງ WG ນາຄາຂອງເຮົາ. ກຳມະການໃຫ້ລູກບີດເຄຍຂຶ້ນມາຂອງຄູ່ຕໍ່ສູ້ ລົງມາທີ່ລ້ານນາງ ເປີດຍາວຂຶ້ນມາ ຢູ່ທີ່ເສືອນ້ອຍ ເສືອນ້ອຍຍົກບານສູງ ເສືອນ້ອຍເຂົ້າບານ ເສືອນ້ອຍຍັງເຂົ້າບານໄດ້ຢູ່ ຢູ່ທີ່ອາເປົາ ອາເປົາສົ່ງໃຫ້ທີ່ເບວ ເບວໄດ້ບໍ່? ເບວໄດ້ບໍ່? ເບວມາແລ້ວ ເບວກະຊາກໄປເຈົ້າ. ບານເຄຍຂຶ້ນມາຂອງຄູ່ຕໍ່ສູ້ ຢູ່ທີ່ເອກ ເອກກັບທີ່ຄິວ ຄິວດັງມາໄດ້ບໍ່? ເປັນບານອອກຂ້າງ. ງາມຫຼາຍເປົາ ງາມຫຼາຍ ໂຕໜຶ່ງແມ່ເບວ ມີເປົາ ບານໂຍນຂອງຄູ່ຕໍ່ສູ້ ໂຍນມາທີ່ດ້ານໜ້າ ເປ້ສະກັດອອກມາໄດ້ອີກເທື່ອໜຶ່ງ ຂໍໂທດ ຂໍອະໄພ ເອກສະກັດອີກໄດ້ເທື່ອໜຶ່ງ. ຈ້າ ແມ່ນເຈົ້າ ຫຼິ້ນນຳກັນຕັ້ງແຕ່ນ້ອຍເນາະ ກໍເລີຍສາມາດເຂົ້າໃຈກັນ ເຂົ້າເຕັກນິກໄດ້ທຸກຢ່າງ. U10 ເຮົາສາມາດຊະນະຕາຫຼຽນໄດ້ 1 ປະຕູ 0 ດ້ວຍລູກໂທດເນາະ. ກັບມາເບິ່ງອີກ U12 ອີກຄັ້ງໜຶ່ງ ເສືອສະກັດອອກມາ ຢູ່ທີ່ເບວ ເບວປາຍເຍົາ ແຕ່ວ່າຍັງລັກເຮົາໄດ້. ເບວໄດ້ບານ ຍັງຢູ່ຄູ່ຕໍ່ສູ້ ຫຼັງມາບໍວິດ ຢູ່ທີ່ເສືອນ້ອຍ ບານຕິດບລັອກກັນເອງ ຢູ່ທີ່ເບວ ເບວ 1-2 ຈະໄດ້ຫຼືບໍ່? ເບວຍິງເອງນີ້ ອາເປົາຍິງຊ້ຳ ຮຽບຮ້ອຍ ໂກ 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 ສາມາດນຳຂຶ້ນໄປອີກແລ້ວ 4 ປະຕູຕໍ່ 0. ເອົາຂຶ້ນນຳມາແລ້ວ 4 ປະຕູຕໍ່ 0 ຄືເປັນໄລຍະຂຶ້ນນຳຫ່າງແລ້ວ. ຕອນນີ້ນາຄາຂອງເຮົານຳຫ່າງແລ້ວ. ແລະ ຂໍຂອບໃຈສຳລັບສະປອນເຊີທີ່ສະໜັບສະໜູນເຮົາມາໃນໄລຍະການເດີນທາງ ກໍຄືເວັກເຕີ ໃນການສະໜັບສະໜູນເສື້ອຜ້າການເດີນທາງ. ເສື້ອຜ້າທີ່ໃສ່ຢູ່ຕອນນີ້ກໍເປັນຂອງເວັກເຕີເຮົາ ເສື້ອແຂນຍາວເປັນແບຣນໃໝ່ ແລະ ຂອບໃຈເດີ່ນລ້ານຊ້າງທີ່ໃຫ້ການຝຶກຊ້ອມຂອງນ້ອງໆ ແລະ ອີກຄັ້ງໜຶ່ງຂອບໃຈມາຍັງຮ້ານອາຫານທາດດຳ ທີ່ສະໜັບສະໜູນນ້ອງໆມາຕະຫຼອດເລື້ອຍມາ. ແລະ ຂອບໃຈຊິມຟິນິຕີ້ເນາະເຈົ້າ ທີ່ໃຫ້ການສະໜັບສະໜູນອີຊິມ ເພື່ອຊ່ວຍໃນການໄລຟ໌ສົດຂອງພວກເຮົາໃນຄັ້ງນີ້. ກັບສູ່ຊົມອີກຄັ້ງໜຶ່ງ ຢູ່ທີ່ວັນເສືອ ຢູ່ທີ່ອາເປົາ ອາເປົາມາໄດ້ບໍ່? ອາເປົາໄປແລ້ວ ເປົາຈະຍິງໄດ້ຢູ່ບໍ່? ເປົາຫັກມາ ຍັງຖືກບລັອກຢູ່ ຢູ່ທີ່ຄູ່ຕໍ່ສູ້ ສະໜັບສະໜູນຮ້ານອາຫານທາດດຳໄວເຮົາ ທີ່ສະໜັບສະໜູນເຮົາມາຕະຫຼອດເລື້ອຍມາເນາະເຈົ້າ. ເປັນບານຟາວ ຄູ່ຕໍ່ສູ້ໄດ້ຟາວ ທາງ WG ນາຄາເຮົາຖອຍຫຼັງລົງໄປຕັ້ງຫຼັກ ເປັນບານສາດຍາວຂຶ້ນມາຂອງທີມຄູ່ຕໍ່ສູ້ ຢູ່ທີ່ປີກຊ້າຍ ຄິວເຂົ້າບານ ບານເປີດຕິດບລັອກຂອງຄິວ ຢູ່ທີ່ເສືອນ້ອຍ ເສືອນ້ອຍໃຫ້ທີ່ເປ້ ເປ້ສາດຍາວຂຶ້ນມາ ຍັງຢູ່ທີ່ເສືອນ້ອຍ ເສືອນ້ອຍເຄຍຂຶ້ນມາ ອາເປົາໄດ້ຫຼືບໍ່? ຍັງຢູ່ທີ່ເສືອນ້ອຍ ເສືອນ້ອຍອອກມາທີ່ ຍັງຄູ່ຕໍ່ສູ້ໄດ້ບານມາຢູ່ ຄິວເຂົ້າບານ ຍັງບໍ່ຟາວເທື່ອ ບານທີ່ຄິວ ຄິວເດີນມາ ສີບເຂົ້າມາໃຫ້ກັບເບວ ແຕ່ບໍ່ວິດ ຖືກສະກັດຂຶ້ນມາ ຢູ່ທີ່ເອກ ເອກມາທີ່ເບວ ທີ່ອາເປົາ ເປົາທີ່ເບວ ທີ່ອາເປົາ ອາເປົາທີ່ຄິວ ປັ່ນບໍ່? ປັ່ນລູກນີ້ ຜູ້ຮັກສາປະຕູປັດອອກໄດ້ເນາະ ຍັງຄ່ອຍເກີນໄປ. ເປັນບານຕັ້ງເຕະແຈກຂອງ WG ນາຄາຂອງເຮົາ. ຜູ້ຮັບໜ້າທີ່ເປີດລູກເຕະແຈກທຸກຄັ້ງກໍຈະເປັນເບວ ທີ່ຮັບໜ້າທີ່ເປີດເຂົ້າມາ. ຢູ່ທີ່ດ້ານໜ້າຈະມີຢູ່ຄິວ ແລະ ເສືອນ້ອຍ ແລະ ກັບຄິວອີກຄົນໜຶ່ງແມ່ນບໍ່? ມີສອງຄິວເນາະ. ແມ່ນ ຄິວ 5 ແລະ ຄິວ 12. ເພາະວ່າຊື່ເຮົາຊ້ຳກັນຫຼາຍຄົນ ດຽວນີ້ເສືອນ້ອຍ ໂອ້ຍ ບາງເກີນໄປ. ຕອນນີ້ WG ນາຄຳເຮົາຈະມີການປ່ຽນໂຕທັງສາມຄົນ ມີການປ່ຽນໂຕ. ຕອນນີ້ປ່ຽນໝາຍເລກ 11 ເຂົ້າ ໝາຍເລກ 2 ແລະ ໝາຍເລກ 3 ເຂົ້າ. ກັບມາອີກຄັ້ງໜຶ່ງ ບານຍັງບໍ່ທັນປ່ຽນໂຕ. UT ອາເປົາ ອາເປົາຍິງດ່ວນ ຍິງຊ້າຍນີ້ ຕົບອອກລຽບຮ້ອຍ. ໂອ້ໂຫ ຍິງແຮງເກີນໄປ. ອາເປົາຍິງໄປແລ້ວ ອາເປົາ ອາເປົາຍິງໄປແລ້ວ. ລູກນີ້ ອາເປົາວ່າສະບາຍໆນີ້ ຫຸ້ນສ່ວນອີກຂອງເບວ ໄປບານຂຶ້ນນຳ ໄປແລ້ວ. ຮາດແລງເຮົາຂຶ້ນນຳໄປຢ່າງສວຍງາມ. ປ່ຽນໂຕໄປເນາະ ຂອງຄິວ ເອົາຢາມາໄໝ? ຂອງເອກ ແລະ ເສືອນ້ອຍອອກມາ ເຂົ້າໄປຫຼິ້ນແທນແມ່ນ ປ່ຽນແດນຫຼັງທັງສາມໂຕເລີຍເນາະ. ເປັນບານເຄຍໃໝ່. ຕອນນີ້ເຮົານຳຫ່າງໄປແລ້ວ 5 ປະຕູຕໍ່ 0. ອັນເຄຍມາທີ່ພວກທາທູທາງຫຼັງມາ ຍາວຂຶ້ນໄປ ເສັດ. ໂອ້ຍ ບານຍຸ ບໍ່ຟາວ. ຢູ່ທີ່ເບວ ຢູ່ທີ່ອາເປົາ ເບວ ເປົາເຂົ້າບານໄດ້ ບໍ່ຟາວ. ອາເປົາໃຫ້ຫຼືບໍ່? ອາເປົາຈະຍິງເອງຫຼືບໍ່? ເປົາແທງມາໃຫ້ກັບ ໂອ້ ເປັນບານຟາວ. ລູກຊີ້ນຖືກສຽບລູກນີ້ ສອງຕີນ ເປັນບານຟາວ. ຈະໄດ້ເຫຼືອງຫຼືບໍ່? ເພາະວ່າຕອນນີ້ເຂົ້າບານໜັກແຮງເນາະ ເຂົ້າບານສຽບສອງຕີນ ເປັນອັນເຂົ້າບານທີ່ອັນຕະລາຍຫຼາຍ. ເປັນບານຟາວແລ້ວ ເຈັບເນາະ. ເປັນບານໄດ້ຟາວຂອງ WG ນະຄັບເຮົາ. ຜູ້ທີ່ຮັບສັງຫານຄືເບວ. ເປັນບານລ້ຳໜ້າເນາະ ບໍ່ໄດ້ຟາວ. ຢູ່ທີ່ເບວ ເບວ ເບວສັງຫານນີ້ ເຂົ້າມືຜູ້ຮັກສາປະຕູ ສາດຍາວຂຶ້ນມາ ເຄຍໄປໄດ້ ຢູ່ທີ່ເອກ ເອກໃຫ້ທີ່ອາເປົາ ອາເປົາ ອາເປົາໄປບໍ່ໄດ້ ຖືກສະກັດອັນນີ້ ຍັງຢູ່ທີ່ເສືອນ້ອຍ ການສະກັດມາທີ່ດ້ານຊ້າຍ. ເປະສາດຍາວໄປທີ່ເບື້ອງຊ້າຍ ຫາກມາໄດ້ຢູ່ທີ່ ອັນນີ້ຂອງໃຜ? ທີ່ເສືອ ຍັງຢູ່ ຍັງຄືເກົ່າ. ເສືອສາກກະຊາກມາ ໄດ້ຫຼືບໍ່? ເສືອອອກໄປທີ່ເບື້ອງຊ້າຍ ອາເປົາ ເປົາສັດໄກບໍ່ຫຼືບໍ່? ແທງໃຫ້ກັບເບວ ເບວຫັກມາ. ໂອ້ ບານບໍ່ຟາວເສີຍ ຢູ່ທີ່ອາເປົາ ອອກໄປທີ່ແດນຊ້າຍ ເປັນບານຟາວ. ເອົາລະຟາວແລ້ວ. ເບວ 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 ອອກມາ ເບວ. ເປັນ ບານໄດ້ຟາວ. ບຽວ ບຽວ ບຽວ. ຈະໂຍນຍາວຂຶ້ນທາງໜ້າຢູ່ບໍ່? ຕອນນີ້ປ່ຽນໂຕລົງໄປອີກແລ້ວ ສອງຄົນ ເບີ 13 ເປັນຮູບຮ່າງສູງໃຫຍ່ ປ່ຽນເຂົ້າມາ ເປີດຍາວຂຶ້ນມາ ເຂົ້າມືເປ້ແບບສະບາຍໆ ເປ້ຕັດຍາວຂຶ້ນມາ ຕິອາເປົາ. ພໍ ບຽວ ພໍ. ອາເປົາ ຍິງຍາວ ແປັດອອກທີ່ດ້ານຂ້າງ. ຕອນນີ້ອາກາດໜາວແຮງ ຂອບໃຈ 660 ຄົນເນາະ ເຂົ້າມາຊົມມາເຊຍເຮົາ ຢ່າລືມກົດໄລກົດແຊໃຫ້ກັບນ້ອງໆ WG ນາຄຳເຮົາ ອອກໄປທີ່ເບື້ອງຂວາ. ສະກໍຕອນນີ້ເຮົາຂຶ້ນນຳໄປແລ້ວ 5 ປະຕູຕໍ່ 0 ເດີເຈົ້າ. ຢູ່ທີ່ ລົງທີ່ ຖືກບລັອກ ລົງທີ່ເປ້ ອອກມາທີ່ປີກຊ້າຍ ເປັນບານບໍ່ທັນອອກຂ້າງ ເປັນບານໂຍນຂອງຄູ່ຕໍ່ສູ້. ໂຍນຍາວມາທີ່ຄູ່ຕໍ່ສູ້ ປາດບໍ່ຟາວເທື່ອ ປາດໄດ້ຢູ່ຂອງເອກ ຂອງ ຢູ່ທີ່ເປົາ ເປົາແທງໃຫ້ເອກ ທັນບໍ່? ໄປຄຽງມາ ບານທຸ່ມຂອງ WG ນາຄຳເຮົາ ທຸ່ມໄປທີ່ທາງແດນໜ້າ ແປວ່າຕັ້ງເຕະຂອງ 700 ແລ້ວ. ຕອນນີ້ສະກໍເຮົາຍັງຂຶ້ນນຳຢູ່ 5 ປະຕູຕໍ່ 0 ເຈົ້າ. ແປວ່າຕັ້ງເຕະຈາກແດນຄູ່ຕໍ່ສູ້. ສາດຍາວຂຶ້ນມາ ອອກຈາກເດວບໍ່? ອອກໄປທີ່ດ້ານຊ້າຍ. ອາເປົາ ອາເປົາຈັບບານໄດ້ບໍ່ດີ ຍັງຢູ່ທີ່ ອັນວ່າເອົາໄປ ບານ ໂອ້ ເກົ້າລູກບິດແລ້ວ. ບາດກຳມະການຕອນນີ້ ໂອ້ ວ່າເປັນແນວໃດເນາະ ຈະເປົ່າລູກບິດແລ້ວ ແຕ່ກໍບໍ່ເປົ່າ ເປົ່າຟາວໃຫ້ຄູ່ຕໍ່ສູ້. ຕອນນີ້ປະຕູ 5 ປະຕູຕໍ່ 0 ແລ້ວເດີເຈົ້າ. ເປົ່າແຕ່ເຮົາຫັ້ນນະ ເປ້ ທີເປ້ ທັນ ບຽວ ບຽວ ຂຶ້ນມາ ບຽວ. ແຫຼມ ໃຫ້ບານມີເປົ້າໝາຍແດ່ແຫຼມ. ບຽວ ດຶງມາ ບຽວ ບຽວ ບຽວ. ໂອ້ ໜາວແຮງຕອນນີ້ ລົມພັດຕະຫຼອດມາ ຕອນນີ້ມີລົມພັດຢູ່ເລື້ອຍໆມາ. ບຽວ ຄິວ ກຽມ. ເສືອໂລດນະ ນະ ນະ ເອກ. ທຸ່ມມາທາງໜ້າໃຫ້ກັບເສືອ ຢູ່ທີ່ເບວ ຢູ່ທີ່ອາເປົາ ປາດ ເຄຍຍາວຂຶ້ນມາ ເອກກະຊັກມາ ແທງໃຫ້ກັບເບວ ໂອ້ ບານອອບຊາຍ ບານເປັນບານລ້ຳໜ້າ. ຂອງເຮົານີ້ເປົ່າ. ແມ່ນແລ້ວ ທີມນາຄຳເຮົາໄດ້ປະຕູຂຶ້ນນຳ 5 ປະຕູຕໍ່ 0 ເຈົ້າ. ແຕ່ວ່າຕອນນີ້ກຳມະການບໍ່ເຂົ້າຂ້າງເຮົາເລີຍເນາະ ແຕ່ກໍບໍ່ເປັນຫຍັງ ເຮົາຂຶ້ນນຳຢູ່. ເວລາກໍລົດນ້ອຍເຫຼືອໜ້ອຍລົງແລ້ວ ຢູ່ທີ່ອາເປົາ ເພາະວ່າຈະໄດ້ໃຫ້ກັບເບວ ເບວກຽມໃຫ້ເອກ ເອກ ເອກບໍ່ໄດ້ ຢູ່ທີ່ຄູ່ຕໍ່ສູ້ ບານຍັງຢູ່ທີ່ບານ ອາເປົາ. ຂອງ 10 ຢູ່ໃສ? ເອົາ ກົງ ກົງ ກົງ. ເອົາທີ່ເອກ ເອກ 1-1 ໄດ້ບໍ່? ທີ່ 1-1 ໄດ້ບໍ່? ປາດເຂົ້າມາຄັບ ຖືກເຄຍຂຶ້ນມາ ຢູ່ທີ່ຄິວ ຄິວຂຶ້ນມາໃຫ້ທີ່ ຢູ່ທີ່ເບວ ເບວແທງໃຫ້ທີ່ເອກ ເອກໄດ້ບໍ່? ເອກໄດ້ບໍ່? ເອກໄປຄົນດຽວ ເອກແທງຍາວເຂົ້າມາ ເກີດຖືກສະກັດໄດ້ ບານຢູ່ທີ່ ບານບໍ່ຜ່ານມື ຍັງຢູ່ທີ່ວິວ ວິວເຂົ້າມາທີ່ເສືອນ້ອຍ ຈັບບານບໍ່ຢູ່ ຍາວເກີນໄປ ບານຢູ່ທີ່ອາເປົາ ອາເປົາໄປໄດ້ບໍ່? ໃຫ້ຢູ່ທີ່ອັນວາ ຄິວ ທີ່ແບງຍິງຕົງນີ້ ໂອ້ຍ ຂ້າມຄານໄປ. ຖືວ່າຕັ້ງເຕະຈາກຜູ້ຮັກສາປະຕູຂອງຄູ່ຕໍ່ສູ້. ຕອນນີ້ໜາວແຮງເນາະ ຕອນນີ້ອາກາດເລີ່ມໜາວກັບຂຶ້ນມາແລ້ວ ລົມໜາວພັດມາອີກເນາະ. ຕອນນີ້ເປັນມາຕັ້ງເຕະຂຶ້ນມາຈາກຄູ່ຮັກສາປະຕູ ຢູ່ທີ່ເອກສະກັດໄດ້ ເບວໄດ້ບໍ່? ເບວບຽດເອົາວາງບານ ເປັນບານໝົດເວລາ ນາຄາຂອງເຮົາເອົາຊະນະໄປ 5 ປະຕູຕໍ່ 0 U12 FC ອາເປົາກໍມາເນາະ. ຕອນນີ້ເຮົາຊະນະ ການປ້ອງກັນແຊມບໍ່ງ່າຍ ປ້ອງກັນແຊມ ແຕ່ເຮົາຊະນະນັດແລກໄປແລ້ວ 5 ປະຕູຕໍ່ 5 5 ປະຕູຕໍ່ 0 ຂໍໂທດຂໍອະໄພເນາະ 5 ປະຕູຕໍ່ 0. ຕອນນີ້ເຂົາເຈົ້າໜາວແຮງແລ້ວ ປາກບໍ່ອອກ ປາກສັ່ນໆ ວ່າຊັ້ນເດ ຂໍໂທດຂໍອະໄພ ແລ້ວກໍຂໍໂທດຂໍອະໄພທີ່ພາກໄປ ອັນໃດທີ່ບໍ່ຖືກ ອັນໃດທີ່ຜິດກໍຂໍໂທດຂໍອະໄພມາຍັງແຟນຄລັບທຸກຄົນ ເພາະເຂົາເຈົ້າກໍເປັນຄົນທີ່ໄດ້ຮັບໂອກາດມາຖ່າຍທອດສົດໃຫ້ນ້ອງ ຖ່າຍສົດນ້ອງໃຫ້ແຟນບານໄດ້ຮັບຊົມເນາະ ເປັນຄັ້ງແລກຂອງເຂົາເຈົ້າ. ເຂົາເຈົ້າໄດ້ພາກສິ່ງໃດໄປທີ່ຜິດ ທີ່ຜິດພາດປະການໃດກໍຂໍໂທດຂໍອະໄພເຈົ້າ. ແລ້ວນັດຕໍ່ໄປ ທີມນາຄາຂອງເຮົາ U2 ກໍຈະມາເຕະໃຫ້ເບິ່ງອີກນັດທີສອງ. ຕອນນີ້ເຂົາເຈົ້າຈະໄດ້ປິດການໄລຟ໌ສົດ ຈະໄດ້ປິດການໄລຟ໌ສົດ U12 ແລ້ວເນາະເຈົ້າເນາະ. ແລ້ວເຮົາຈະມາພົບກັນໃນການໄລຟ໌ສົດນັດທີສອງຂອງ WIG ນາຄາ U12 ຂອງເຮົາ. ຕອນນີ້ນັກກິລາກໍໄດ້ໄປທຳການຂອບໃຈຂອງນັກກິລາຕ່າງໆ. ຂອບໃຈເດີ. ມາຂອບໃຈອາເປົາ. ຕອນນີ້ກໍຈະມີການຖ່າຍຮູບຮ່ວມມືກັນເນາະ. ນີ້ແຫຼະການກິລາຂອງເຮົາ ການແຂ່ງຂັນອາດຈະລົງໄປແຂ່ງຂັນອາດຈະເປັນຄູ່ຕໍ່ສູ້ກັນ ແຕ່ວ່າເມື່ອລູກຫວີດເປົ່າຈົບເກມລົງແລ້ວ ເຮົາກໍຈະເປັນມິດຕະພາບຄືເກົ່າເນາະ. ເຮົາຈະສ້າງມິດຕະພາບ ການກິລາເຮັດໃຫ້ເຮົາຮັກແພງກັນຕະຫຼອດເວລາເຮົາ. ສຳລັບແຟນໆທຸກຄົນທີ່ເຂົ້າມາຊົມສຽນ ຕອນນີ້ເຮົາກຳລັງຈະມາຖ່າຍຮູບກັບຄູ່ຕໍ່ສູ້. ຕອນນີ້ກຳມະການກະບໍ່ເປັນຫຍັງເນາະ ເຮົາກະຊະນະໄປແລ້ວ ເອົາຊະນະໄປແລ້ວ 5 ປະຕູຕໍ່ 0. ນັດຕໍ່ໄປເຮົາຈະມາເບິ່ງກັນອີກວ່າເຮົາຈະສາມາດຊະນະໄປໄດ້ອີກຈັກປະຕູເນາະ. ຕອນນີ້ເຮົາມາສ້າງຄວາມມິດສຳພັນຮັກແພງເຊິ່ງກັນແລະກັນເນາະ. ກູເຫັນ ກູເຫັນນະ. ໂນຊີ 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 ໄລຟ໌ສົດເຫລອ? ນັບໜຶ່ງ ສອງ ສາມ ແລ້ວຂອບໃຈ. ມາເຂົ້າແຖວ. ໃສ່ເດີເກີບກູນີ້ເດີ ໃສ່ເກີບບໍລິການ ມາ ອີເຊີ. ເອົາພາສາລາວ ພາສາລາວແມ່. ໜຶ່ງ ສອງ ຂອບໃຈກອງເຊຍ. ບາຍບາຍ. ເຮົາຈະມາໄລຟ໌ສົດໃນນັດທີສອງຕໍ່ໄປເນາະ ແຕ່ຕອນນີ້ເຮົາຈະຂໍປິດການໄລຟ໌. ຕອນນີ້ແມ່ນຢູ 10 ຂອງເຮົາແມ່ນໄດ້ເບິດທຳການແຂ່ງຂັນຢູ່ 20 ນັດ ເອົາຊະນະໄປ 20 ນັດລວດ ແຕ່ວ່າຕອນນີ້ໄດ້ພັກຜ່ອນແລ້ວ ໄດ້ກັບໄປພັກຜ່ອນຢູ່ທີ່ໂຮງແຮມເຮົາ ແຕ່ວ່າຕອນນີ້ຢູ 12 ເຮົາຈະທຳການແຂ່ງຂັນຢູ່ທີ່ 3 ໂມງ 45 45 ເປັນໂມງບ້ານເຮົາເດີເຈົ້າເດີ. ຕອນນີ້ເຮົາກໍຈະຖ່າຍໄປເລື້ອຍໆວ່ານ້ອງໆມີຄວາມກຽມພ້ອມເນາະ ຍັງແຮງຫຼາຍເນາະ ແປວ່າຍັງແຮງຫຼາຍຢູ່ ອາກາດໜາວ ຍັງເຮັດຫຍັງບໍ່ໄດ້ເນາະ. ນັດຕໍ່ໄປແມ່ນເຮົາຈະເຕະຢູ່ 3 ໂມງລາວຂອງເຮົາເນາະ 3 ໂມງ 45 ນາທີເດີເຈົ້າເດີ. ເຮົາຈະລາຍງານເປັນໂມງລາວຂອງເຮົາເລີຍເຈົ້າ ເພາະວ່າຢູ່ທີ່ຈີນ ສປ ຈີນ ຈະລື່ນເຮົາກ່ອນຊົ່ວໂມງໜຶ່ງເຈົ້າ. ຕອນນີ້ຈະພານ້ອງໆໄປພັກຜ່ອນ ກິນເຂົ້າເນາະ. ຕໍ່ໄປເຮົາຈະຂໍທຳການປິດໄລຟ໌ສົດເນາະ ເພື່ອເຈີກັນໃນທີ່ນັດໜ້າ 3 ໂມງ 45 ນາທີ. ຂ້າພະເຈົ້າຂໍຂອບໃຈສຳລັບທຸກໆທ່ານທີ່ມາຊົມເຊຍໃຫ້ກຳລັງໃຈນ້ອງໆ. ຂໍກ່າວຄຳວ່າສະບາຍດີ.